ອົາ ພີ່ນ້ອງເອີຍ ມື້ນີ້ແກງໜໍ່ໄມ້ ອັນໝໍ້ບັກໃຫຍ່ເລີຍເນາະ ພີ່ນ້ອງເນາະ. ມາກິນນຳກັນເດ້ ກັບບັນຍາກາດບ້ານເຮົາ. ໂອ້ຍ ພີ່ນ້ອງເອີຍ ຄັກແລ້ວນະມື້ນີ້ນະ ແກງໜໍ່ໄມ້ ພີ່ນ້ອງເອີຍ. ໂອ້ຍເນາະ ພີ່ນ້ອງເນາະ ແກງໜໍ່ໄມ້ໝໍ້ບັກໃຫຍ່ ເພິ່ນວ່າ. ອ້າວ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີ ທາງຝັ່ງໄທຝັ່ງລາວ ພີ່ນ້ອງເອີຍ. ກຳລັງຂຶ້ນມາແຕ່ອັນດຳນາ ພີ່ນ້ອງ. ບັດຕານີ້ມາເຮັດອັນຂອງຢູ່ຂອງກິນ ກິນເຂົ້າທ່ຽງ ພີ່ນ້ອງ. ມື້ນີ້ໄດ້ເມນູແກງໜໍ່ໄມ້ ພີ່ນ້ອງເອີຍ ຂອງກິນບ້ານເຮົາ. ນີ້ພີ່ນ້ອງເອີຍ ເມຍກຳລັງຊິແກງ ແກງໃສ່ໃບຕອງຈອດເນາະ. ຢານາງບໍ່ມີ ພີ່ນ້ອງເອີຍ ຈຳເປັນເນາະ ເພາະວ່າບໍ່ໄດ້ອອກໄປໄຮ່ໄປດົງ ຢູ່ແຕ່ນຳທົ່ງໄຮ່ທົ່ງນາ ພີ່ນ້ອງເອີຍ. ກັບບັນຍາກາດຢູ່ຕາມຫ້ວຍຕາມຮ່ອງ ພີ່ນ້ອງ ຂຶ້ນຈາກທົ່ງໄຮ່ທົ່ງນາມາເນາະ ເຮັດຢູ່ຄົວກິນ ທາງແມ່ບ້ານກໍໄດ້ເນາະ. ເອົາ ດຳນາກໍໄດ້ເຄິ່ງໜຶ່ງແລ້ວ ພີ່ນ້ອງ ກະວ່າເນາະ ດຳມື້ນີ້ອີກ ກໍຊິເຫຼືອແຕ່ໂຊນທາງພີ້ ພີ່ນ້ອງເອີຍ ໂຊນທາງພີ້ ເພາະວ່າຝົນກະຄືເຊົາຕົກແລ້ວແຫຼະເນາະ. ມາມື້ເຊົ້ານີ້ໜ້ອຍໜຶ່ງເນາະ ມາບໍ່ຫຼາຍຄືແຕ່ລະມື້ ພີ່ນ້ອງເອີຍ. ມື້ນີ້ໄດ້ຜັກກະແຍງ ພີ່ນ້ອງເອີຍ ຫອມຫ້ວຍໆພຸ້ນລະ. ກະແຍງຕົ້ນໃຫຍ່ຄັກເດ້ ພີ່ນ້ອງເອີຍ ແຕ່ກະຊິຫ່ຽວແດ່ແລ້ວແຫຼະເນາະ. ເອົາ ພີ່ນ້ອງເອີຍ ຝາກຕິດຕາມເບິ່ງນຳກັນ ພີ່ນ້ອງ ເຮັດແນວຢູ່ແນວກິນ ວິຖີຊີວິດບ້ານເຮົາ. ໂອ້ ກ້າກະຂຽວຫ້ວຍໆຢູ່ ພີ່ນ້ອງເອີຍ. ໂຕດຳແລ້ວກຳລັງຟື້ນໂຕ ພີ່ນ້ອງເອີຍ ກຳລັງກະແທງຍອດອອກມາ. ກ້າກະຢາກບັງແດ່ຈັກໜ່ອຍເນາະ ເພາະວ່າເກືອບ 2 ເດືອນແລ້ວ ພີ່ນ້ອງເອີຍ ໄລ່ແລ້ວກະ 2 ເດືອນແລ້ວເນາະ. ເພາະວ່າເຮົາກະຕົກກ້າຖ້າຝົນ ພີ່ນ້ອງເອີຍ ເວລາຝົນມາ ເພິ່ນມາເທື່ອດຽວຈົນກ້າຍາວເບິດເນາະ. ມື້ຄືນນີ້ກະງົວກິນກ້າ ພີ່ນ້ອງເອີຍ ງົວເຂົາກິນກ້າ ບໍລິເວນຂອບໆນີ້ມັນຫາກິນເບິດເລີຍ ມື້ຄືນນີ້. ນີ້ແຫຼະ ພີ່ນ້ອງເອີຍ ຢູ່ທົ່ງໄຮ່ທົ່ງນາບ້ານເຮົາ ຢູ່ໃນນີ້ເປັນທິດກວ່າສອງທິດແລ້ວ ພີ່ນ້ອງເອີຍ. ຖຽງໄຮ່ຖຽງນາພັກເຊົາ ພີ່ນ້ອງເອີຍ ກັນເສື້ອຜ້າໜ້າແພ ວ່າຍາມຝົນລະບໍ່ມີບ່ອນຕາກ ກະຕາກແຖວນີ້ແຫຼະ ພີ່ນ້ອງເອີຍ ແຖວຖຽງນີ້ແຫຼະ ແຖວພະນັກ. ວ່າຍາມແດດອອກມາກະຕາກແຖວອັນຄັນຮົ້ວນີ້ແຫຼະ ພີ່ນ້ອງເອີຍນະ. ຕິດຕາມເບິ່ງນຳກັນ ພີ່ນ້ອງເອີຍ ວິຖີຊີວິດບ້ານເຮົາ ຝາກຕິດຕາມບ່າວກ້ອງແດ່ ເພາະວ່າຫຼາຍມື້ຫຼາຍເວັນເນາະ ພີ່ນ້ອງ ບໍ່ໄດ້ອັບເດດອັນບັນຍາກາດໃຫ້ພີ່ນ້ອງເບິ່ງເລີຍເນາະ. ເບິ່ງໜໍ່ໄມ້ກຳລັງພົ່ນ ພີ່ນ້ອງເອີຍ ໜໍ່ໄມ້ຂຽວນະ ອອກໜໍ່ອອກແໜງຂຶ້ນເທິງພຸ້ນກະມີເນາະ. ໂອ້ ແມ່ນເບິດ ພີ່ນ້ອງເອີຍ ສອງຟາກຝັ່ງ ມີແຕ່ກໍໜໍ່ໄມ້ ພີ່ນ້ອງເອີຍ. ແຕ່ວ່າອະນາໄມດີໆ ຊາວບ້ານເນາະ ຮ່ວມມືກັນ ຄັນວ່າເພິ່ນຂັງນ້ຳໄວ້ ຫ້ວຍ ພຸ້ນ ຮອດແລ້ງກະມີເທື່ອ ພີ່ນ້ອງ ພໍໄດ້ຢູ່ໄດ້ກິນ ພໍໄດ້ປູປາເນາະ. ແຕ່ວ່າເປັນທາງຜ່ານນ້ຳ ພີ່ນ້ອງເອີຍ ສອງຟາກຝັ່ງກະ ມັນເປັນນາຂອງອີກໝູ່ບ້ານໜຶ່ງເນາະ. ເອົາ ພີ່ນ້ອງເອີຍ ມາຕິດຕາມເບິ່ງນຳກັນ ພີ່ນ້ອງເອີຍ ເລື່ອງເຮັດແນວກິນນີ້ແຫຼະ ເມນູຫຼັກ ຍາມໄຮ່ຍາມນາກະໄດ້ເນາະ. ແກງໜໍ່ໄມ້ບ້ານເຮົາ ພີ່ນ້ອງເອີຍ ໃສ່ອັນຜັກກະແຍງຫອມຫ້ວຍໆພຸ້ນແຫຼະ. ທາງແມ່ບ້ານເພິ່ນຂຶ້ນມາກ່ອນ ມາເຮັດຢູ່ເຮັດກິນ ເຮົາກະດຳຖ້າເພິ່ນເຮັດຢູ່ເຮັດກິນ ນັ້ນແລ້ວໄຫຼຂຶ້ນມານຳກົ້ນໄປທາງນັ້ນເນາະ ພີ່ນ້ອງເນາະ. ນີ້ແຫຼະ ພີ່ນ້ອງເອີຍ ຕົ້ນໄມ້ໃບຫຍ້າກະຂຽວ ເພາະວ່າມັນຖືກຝົນ ພີ່ນ້ອງເອີຍ. ຕົ້ນໝາກຂາມ ຕົ້ນໝາກຫວດເນາະ. ພີ່ນ້ອງເອີຍ ເບິ່ງນຳກັນນີ້ແຫຼະ ວິຖີຊີວິດບ້ານເຮົາ. ເອົາ ພີ່ນ້ອງເອີຍ ມື້ນີ້ແກງໜໍ່ໄມ້ ອັນໝໍ້ບັກໃຫຍ່ເລີຍເນາະ ພີ່ນ້ອງເນາະ. ມາກິນນຳກັນເດ້ ກັບບັນຍາກາດບ້ານເຮົາ. ໂອ້ຍ ພີ່ນ້ອງເອີຍ ຄັກແລ້ວນະມື້ນີ້ນະ ແກງໜໍ່ໄມ້ ພີ່ນ້ອງເອີຍ. ໂອ້ຍເນາະ ພີ່ນ້ອງເນາະ ແກງໜໍ່ໄມ້ໝໍ້ບັກໃຫຍ່ ເພິ່ນວ່າ ກັບເຕົາໄຟອັນບ້ານໆເຮົານີ້ ພີ່ນ້ອງເອີຍ. ກັບບັນຍາກາດຢູ່ຫ້ວຍຢູ່ຮ່ອງຄືເກົ່າ. ເອົ້າ ຊິໄດ້ທີ່ແລ້ວບໍ່ນີ້? ໄດ້ທີ່ແລ້ວກະຍໍຂຶ້ນແລ້ວເຮົາ. ເອົ້າ ນີ້ແຫຼະ ພີ່ນ້ອງ ຂອງກິນທ່ຽງມື້ນີ້ເນາະ. ເພາະວ່າອາຫານຫຼັກບ້ານເຮົາຍາມໄຮ່ຍາມນາ ພີ່ນ້ອງເອີຍ ແກງໜໍ່ໄມ້ ຕົ້ມໄກ່ບໍ ແບບຊັ້ນເດ້ ຕົ້ມເປັດຕົ້ມໄກ່ລະ ພີ່ນ້ອງເອີຍ. ກັບບັນຍາກາດລົມວອຍໆ ເບິ່ງຕິ ພີ່ນ້ອງເອີຍ. ໃບໄມ້ໃບຫຍ້າເນາະ ສຽດສີກັນຢູ່. ເນາະ ດຽວຂຶ້ນມາແຕ່ງຢູ່ແຕ່ງກິນພີ່ນ້ອງເອີຍ. ວ່ານີ້ກໍສວຍເຕີບແລ້ວພີ່ນ້ອງເອີຍ ບໍ່ແມ່ນ 12 ໂມງກວ່າແລ້ວບໍ່ເນາະ ເພາະວ່າເຮົາຂຶ້ນສວຍຈັກໜ້ອຍພີ່ນ້ອງ ເພາະວ່າເຮົາລົງສວຍແດ່ ລົງສວຍແດ່ກໍຂຶ້ນສວຍແດ່ພີ່ນ້ອງເອີຍ. ກໍຢາກໃຫ້ມັນແລ້ວແຫຼະພີ່ນ້ອງເອີຍ ເລັ່ງໃຫ້ມັນແລ້ວ ແຕ່ວ່າມັນບໍ່ໄດ້ກ້າພີ່ນ້ອງເອີຍ ກ້າມັນຮາກຍາວແລ້ວກໍຫຼົກຍາກເນາະ. ນີ້ແຫຼະພີ່ນ້ອງເອີຍ ເອົ້າ ຫຼາຍໆຄົນກໍເລີ່ມຂຶ້ນເບິດແລ້ວແຫຼະພີ່ນ້ອງເອີຍ ເພາະວ່າມັນສວຍແລ້ວເນາະ. ມາພີ່ນ້ອງເອີຍ ຂຶ້ນມາຫາກິນເຂົ້າກິນນ້ຳນຳກັນເດີພີ່ນ້ອງເອີຍ. ເອົາ ແກງໜໍ່ໄມ້ກໍແລ້ວແລ້ວເນາະພີ່ນ້ອງເນາະ ມາກິນເຂົ້ານຳກັນບັດນີ້ເນາະ ກິນເຂົ້າທ່ຽງເນາະ ຂຶ້ນຈາກດຳໄຮ່ດຳນາມາ ແລ້ວກໍມີແກງໜໍ່ໄມ້ ແລ້ວກໍໂຕຫຼັກເນາະພີ່ນ້ອງເນາະ ແລ້ວກໍປາເຄັມໄທປາກເຊເນາະ ແລ້ວກໍນີ້ແຫຼະພີ່ນ້ອງເອີຍ ຂອງກິນບ້ານເຮົານີ້ແຫຼະ. ເອົາ ຂຶ້ນຈາກດຳໄຮ່ດຳນາມາພີ່ນ້ອງເອີຍ ຫຼາຍຄົນກໍເລີ່ມຂຶ້ນໄປຫາກິນເຂົ້າກິນນ້ຳແລ້ວ ສູ້ບໍ່ໄຫວແລ້ວພີ່ນ້ອງເອີຍ ເພາະມັນຊິບ່າຍແລ້ວເນາະ. ເອົາ ເຮົາກໍຂຶ້ນມາຫາຢູ່ຫາກິນນຳກັນພີ່ນ້ອງເອີຍ. ເອົາ ສົດຮ້ອນໆ ມີແຮງ. ຕອນນີ້ 6 ໂມງແລງພີ່ນ້ອງເອີຍ ກຳລັງພາກັນເລີກມາແຕ່ດຳນາ ພີ່ນ້ອງ ໄຮ່ທາງພຸ້ນ ຕອນແລງໄດ້ເຄິ່ງໄຮ່ພີ່ນ້ອງເອີຍ ໄດ້ເຄິ່ງໄຮ່ ມື້ອື່ນພຸ້ນແຫຼະ ຈັ່ງຊິໄດ້ຕໍ່ອີກພີ່ນ້ອງເອີຍ ຈັ່ງຊິໄດ້ດຳຕໍ່ອີກເນາະ. ທັງເມຍທັງແມ່ເຖົ້າກຳລັງພາກັນທະຍອຍກັນຂຶ້ນມາພີ່ນ້ອງເອີຍ ວ່າຊິພາກັນເຂົ້າເມືອບ້ານແລ້ວ 6 ໂມງແລງແລ້ວພີ່ນ້ອງເອີຍ. ຫຼາຍໆຄົນກໍລັງເລີ່ມຄືກັນພີ່ນ້ອງເອີຍ ພາກັນຍ່າງມາ ບາງຄົນກໍເລີກແຕ່ 5 ໂມງພຸ້ນແຫຼະ ຖ້າວ່າໄປສົ່ງແຮງ ຖ້າວ່າໄປສົ່ງແຮງ ຫຼືວ່າໄປເອົາແຮງເນາະພີ່ນ້ອງເນາະ ກໍເລີກແຕ່ 5 ໂມງເນາະພີ່ນ້ອງເນາະ. ອັນນີ້ເຮົາເຮັດຂອງເຈົ້າຂອງພີ່ນ້ອງເອີຍ ເບິ່ງກ້າຂຽວງາມພີ່ນ້ອງເອີຍ ບໍ່ຮູ້ວ່າຊິພໍນາບໍ່. ກຳລັງໄດ້ເຄິ່ງພີ່ນ້ອງເອີຍ ກຳລັງໄດ້ເຄິ່ງເນາະ. ມື້ອື່ນດຳອີກ 50 ມັດນີ້ພີ່ນ້ອງເອີຍ 50 ມັດກໍມັດໃຫຍ່ໆເນາະ ກໍຊິໄດ້ດຳເບິດເຊົ້າຫັ້ນແຫຼະພີ່ນ້ອງເອີຍ 50 ມັດກໍຊິດຳເບິດເຊົ້າຫັ້ນແຫຼະ. ເມຍກຳລັງພາຂຶ້ນມາ ແມ່ເຖົ້າເນາະ ເລີກຄ່ຳເນາະພີ່ນ້ອງເນາະ. ມື້ນີ້ໄດ້ສອງງານພີ່ນ້ອງເອີຍ ໄດ້ສອງງານ ກໍງານໃຫຍ່ເຕີບແຫຼະ. ກະງານໜຶ່ງກະ 50 ມັດ ງານໜຶ່ງກະ 30 ມັດ 30 ກວ່າມັດນະພີ່ນ້ອງເອີຍ. ກ້າກະດຳເປືອງແດ່ເນາະ ນີ້ແຫຼະພີ່ນ້ອງເອີຍ. ເຖິງລະດູການດຳໄຮ່ດຳນາ ແຕ່ວ່າປີນີ້ເຮົາບໍ່ໄດ້ພາກັນໄປເອົາແຮງຄົນອື່ນນະພີ່ນ້ອງເນາະ ປີນີ້ມີແຕ່ດຳເອງ ດຳເອງເບິດເລີຍເນາະ. ທາງພໍ່ເຖົ້າເພິ່ນກະພາກັນຈູງຄວາຍເຂົ້າເມືອບ້ານແລ້ວພີ່ນ້ອງເອີຍ. ຖຽງໄຮ່ຖຽງນາກໍບໍ່ໄດ້ນອນພີ່ນ້ອງເອີຍ ເພາະວ່ານອນກໍຈັກຊິຈັ່ງໃດເນາະ ເພາະວ່າຍຸງຫຼາຍ ອັນນັ້ນອັນນີ້ ມັນບໍ່ປອດໄພພີ່ນ້ອງເອີຍ. ເພາະວ່າອັນໜຶ່ງກໍມັນໃກ້ບ້ານ ໃກ້ບ້ານ ເຮົາບໍ່ຈຳເປັນຕ້ອງນອນກໍໄດ້ເນາະພີ່ນ້ອງເນາະ ເພາະວ່າລົດເຮືອກໍເຮົາຈອດໄວ້ຢູ່ກາງທົ່ງກາງຫຍັງພຸ້ນແຫຼະພີ່ນ້ອງເອີຍ. ກໍບໍ່ໄດ້ວ່າ ກັບຂີ້ລັກຂີ້ເຫຼັ້ມກໍບໍ່ຄ່ອຍມີ ບໍ່ຄ່ອຍມີຫຼາຍປານໃດ ເພາະວ່າຂີ້ມ້າຂີ້ເກົາບໍ່ຄ່ອຍມີປານໃດພີ່ນ້ອງເອີຍ. ເພາະວ່າແຖວນີ້ເຂົາເຈົ້າປາບໄວ້ ໄວ້ຄຸກເບິດແລ້ວເນາະ ພວກຂີ້ມ້າຂີ້ເກົາຫັ້ນພີ່ນ້ອງເອີຍ. ດຽວນີ້ກໍມີແຕ່ຄົນກະລ່ອນຫັ້ນແຫຼະພີ່ນ້ອງເອີຍ ຄົນຢາກໄດ້ຂອງໝູ່ຫັ້ນແຫຼະສ່ວນມາກນະ ທີ່ລັກທີ່ເຫຼັ້ມກໍໄດ້ເນາະ. ນີ້ພີ່ນ້ອງເອີຍ ພາກັນເມືອ ກຳລັງເລີກ ຜູ້ ທາງຜູ້ກຳລັງເລີກເມືອຄືກັນ. ກຳລັງພາກັນເຂົ້າເມືອບ້ານພີ່ນ້ອງເອີຍ. ຖາມຕອນເຊົ້າກໍວ່າເຈັດແປດໄຮ່ ຖາມຕອນແລງກໍວ່າເຈັດແປດໄຮ່. ເນາະ ເອົາ ພີ່ນ້ອງເອີຍ ໂອ້ຍ ຄືດຽວນະ ທາງນີ້ກໍໄດ້ ຄືດຽວຫັ້ນລະ ອັນນີ້ກໍໄດ້. ອ້າວ ເພິ່ນເມືອຫຼານສາວພີ່ນ້ອງເອີຍ ນັ້ນກໍໄດ້ ສາວພາຍ. ອ້າວ ພີ່ນ້ອງເອີຍ ເຮົາກຳລັງເລີ່ມເຂົ້າເມືອແລ້ວພີ່ນ້ອງເອີຍ ເຮົາກໍໄດ້ ພໍ 6 ໂມງແລ້ວ ບ່າວກ້ອງກໍຊິຖ້າລົງຄລິບລົງຫຍັງໃຫ້ພີ່ນ້ອງໄດ້ຕິດຕາມຮັບຊົມເບິ່ງພາບບັນຍາກາດບ້ານເຮົາເນາະພີ່ນ້ອງເນາະ. ດຽວຊິພາຍ່າງເມືອພຸ້ນແຫຼະພີ່ນ້ອງ ຕາມທາງຕາມຫຍັງພຸ້ນ ທາງພຸ້ນແຫຼະເພິ່ນບໍ່ທັນເມືອພີ່ນ້ອງເອີຍ ທາງແມ່ເຖົ້າ ແມ່ເຖົ້າອີກທົ່ງໜຶ່ງນະພີ່ນ້ອງເນາະ ເອື້ອຍແມ່ເຖົ້າບ່າວກ້ອງນີ້ແຫຼະ. ເພິ່ນກໍຍັງພາກັນດຳຢູ່. ເອົາ ໂອເຄພີ່ນ້ອງເອີຍ ດຽວເຮົາຍ່າງເມືອນຳກັນເນາະ ໃຫ້ເມຍປ່ຽນຜ້າປ່ຽນແພກ່ອນ ໄປພີ່ນ້ອງ. ກຳລັງຊິເຂົ້າເມືອບ້ານພີ່ນ້ອງເອີຍ ເລີກຄ່ຳຫຼາຍມື້ນີ້ເນາະ ເລີກຄ່ຳເລີກມືດຫຼາຍພີ່ນ້ອງເອີຍ. ເດ້ ທົ່ງໄຮ່ທົ່ງນາພີ່ນ້ອງ ບັນຍາກາດຢູ່ທົ່ງໄຮ່ທົ່ງນາບ້ານເຮົານີ້ແຫຼະພີ່ນ້ອງເອີຍ. ກະຖ້າເບິ່ງຟັງຟ້າຟັງຝົນ ກະເລີຍເຂົ້າເມືອຄ່ຳພີ່ນ້ອງເອີຍ ບ່າວກ້ອງກະໄດ້ເນາະ. ກະຢາກເບິ່ງລົດເບິ່ງເຮືອສາກ່ອນເນາະ ຄົນຜ່ານໄປຜ່ານມາພີ່ນ້ອງເອີຍ. ເຮົາກະບໍ່ວາງໃຈກັບຄົນໄປຄົນມາປານໃດພີ່ນ້ອງເອີຍ ທາງນີ້ກະໄດ້ເນາະ ບ່າວກ້ອງກະໄດ້ພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ຄືຝົນຕົກນີ້ແຫຼະພີ່ນ້ອງເອີຍ ຈັກໜ້ອຍນີ້ ເພາະມັນມາອີກຊ່ວງໜຶ່ງແລ້ວພີ່ນ້ອງ ຫັ້ນນະ ຊ່ວງບ່າວກ້ອງດຳນາ ປະມານບ່າຍ 3-4 ໂມງນີ້ແຫຼະພີ່ນ້ອງເອີຍ. ຄືຝົນຕົກມາແຮງ ແຮງເຕີບໄດ໋ເນາະ ທີແລກວ່າມັນຊິຕົກແຮງມາເລີຍເນາະ ບ່າວກ້ອງເຫັນນາເຈົ້າຂອງແລ້ວກະມີແຮງພີ່ນ້ອງ ເພາະມັນມໍ່ມາແລ້ວເນາະ ໃກ້ຊິແລ້ວແລ້ວເນາະ. ເຫັນແບບນີ້ກະດີໃຈແລ້ວພີ່ນ້ອງເອີຍ. ເອົາ ພີ່ນ້ອງ ມື້ນີ້ກະປະມານນີ້ເນາະ ບ່າວກ້ອງກະຊິເຂົ້າເມືອບ້ານເດີພີ່ນ້ອງເອີຍ. ຝາກກົດຕິດຕາມ ໃຫ້ກຳລັງໃຈບ່າວກ້ອງເດີພີ່ນ້ອງເດີ ທັງຝັ່ງໄທຝັ່ງລາວເນາະ.